ສະບາຍດີທຸກຄົນ, ມື້ນີ້ເຮົາມາຂໍນຳສະເໜີເມນູລາບປາ. ໄປ ເຮົາຊິພາໄປເບິ່ງຂັ້ນຕອນທຳອິດກັນເລີຍ. ຂັ້ນຕອນທຳອິດກໍເຮົາຊິນຳປາມາເຊາະເກັດຟັກໆ, ຊິມານຳມາຟັກໃຫ້ມັນລະອຽດເລີຍ, ໃຫ້ກ້າງມັນລະອຽດ. ຫຼັງຈາກນັ້ນເຮົາກໍຊິນຳມາຕຳ ຕຳໃສ່ຄົກອີກຄັ້ງ ເພື່ອບໍ່ໃຫ້ມັນລະອຽດດີ, ໃຫ້ກະດູກມັນມຸ່ນ ເພື່ອທີ່ຈະບໍ່ຕິດຄໍເດີພີ່ນ້ອງເດີ. ຫຼັງຈາກນັ້ນເຮົາກໍຊິມາຊອຍຜັກບົ່ວຫອມໆໃສ່, ອັນນີ້ກໍຊິເປັນຜັກຫອມບົ່ວ, ຜັກຫອມປ້ອມ ແລ້ວກໍຜັກຫອມໜາມ. ຫຼັງຈາກຊອຍຜັກແລ້ວ ເຮົາກໍຊິນຳມາຕຽມນ້ຳ, ເຂົາວ່າລາບປາຕອງຫຶ້ນນ້ຳ, ເຮົາຊິເອົານ້ຳໃສ່ຫຼາຍໆ ໃຫ້ມັນຂຶ້ນຈົນເຕັມຄົກເລີຍພີ່ນ້ອງ. ເນື້ອປາໜ້ອຍກໍຢ່າມັນ, ຂໍແຕ່ນ້ຳຫຼາຍໄວ້ກ່ອນ. ອັນນີ້ກໍຊິເປັນໝາກຂີດຂົ້ວເດີພີ່ນ້ອງເດີ. ຂີດຂົ້ວກໍໃສ່ລົງໄປໜຶ່ງບ່ວງ, ຍັງບໍ່ພໍ ຍັງບໍ່ພໍ, ເອົາບ່ວງທີສອງໃສ່. ໂອ້ຍ ມັນກໍຊິຄັກໆແດ່ຈັກໜ້ອຍ, ບ່ວງທີສອງກໍເຜັດພໍດີແຊບສ່ຳນີ້. ເອີຍ ສີສັນນີ້ ອອກຂາວໆນີ້ ລ້າງບ່ວງແດ່ຈັກໜ້ອຍ. ໂອ້ຍ ສີສັນນີ້ງາມ ສຸດຍອດເລີຍ. ນີ້ ຫຼັງຈາກນັ້ນເຮົາກໍຊິມາໃສ່ເຂົ້າຂົ້ວ, ເຂົ້າຂົ້ວ ໃສ່ລົງໄປໜຶ່ງບ່ວງກ່ອນ, ຄົນໆໆໆ ໃຫ້ມັນເຂົ້າກັນກ່ອນຈັກໜ້ອຍ, ຄົນໄປເລື້ອຍໆ ຄົນໄປເລື້ອຍໆ ຈົນໃຫ້ມັນເປັນເນື້ອດຽວພຸ້ນແຫຼະພີ່ນ້ອງເອີຍ. ເມນູລາບປາຂອງເຮົາມື້ນີ້ແນ່ນອນແຊບແນ່ນອນ. ເອົ້າ ບ່ວງດຽວຍັງບໍ່ພໍ, ບ່ວງທີສອງຕາມລົງໄປ. ນີ້ ບ່ວງທີສອງເປັນຈັ່ງໃດ? ຫອມອຸ້ຍໆຂຶ້ນມາເລີຍ. ນີ້ ເຂົ້າຂົ້ວ, ກິ່ນເຂົ້າຂົ້ວລອຍມາເຕະຫູດັງຕຸຍໆແລ້ວພີ່ນ້ອງເອີຍ. ຄົນໄປເລື້ອຍໆ ຄົນໄປເລື້ອຍໆ ຈົນມັນເປັນເນື້ອດຽວກັນພຸ້ນລະ. ກະຊິປະມານນີ້ ກະຊິໜຽວໆ ໂອເຄລະ. ຫຼັງຈາກນັ້ນເຮົາກະຊິນຳມາຕື່ມນ້ຳອີກ, ນ້ຳມັນຍັງບໍ່ຢາກຫຼາຍປານໃດນະ, ມັນຍັງຕູດໂພດ. ຢ່າໃຫ້ມັນແຫຼວນະ ຈັກໜ້ອຍມັນຈັ່ງເປັນຕາແຊບນະພີ່ນ້ອງ. ໄປເບິ່ງເດີແນ່. ຊີມເບິ່ງກ່ອນ. ໂອ້ຍ ໂອ້ຍ ບາດສອງບໍ່ຄັກ ບາດສາມ ໂອເຄ ຍັງບໍ່ພໍມາຄິດປານໃດ, ໃສ່ໝົດຄົກເລີຍ. ຕຳກໍບໍ່ໄດ້ຕຳຫຼາຍປານໃດດອກ. ນີ້ ຜັກຫອມລົງໄປ ກຳສອງ ພໍດີ. ເຮັດໃຫ້ຄົນໃຫ້ມັນເຂົ້າກັນ, ຄົນໃຫ້ມັນເຂົ້າກັນ. ເຄື່ອງປຸງເຮົາໃສ່ຕອນຕົ້ມນ້ຳເດີພີ່ນ້ອງເດີ, ຄືວ່າຊິເປັນເກືອ ແປ້ງນົວ ສົ້ມ ເຮົາໃສ່ຕອນຕົ້ມນ້ຳເລີຍ, ເພາະວ່າຕອນນີ້ເຮົາຊິບໍ່ໄດ້ໃສ່ເກືອ ແປ້ງນົວເດີ. ຜົງນົວເຮົາຊິບໍ່ໄດ້ໃສ່, ຊ່ວງນີ້ເຮົາຊິໃສ່ແຕ່ຜັກກັບເຂົ້າຂົ້ວ. ຫຼັງຈາກນັ້ນເຮົາກໍຊິນຳໄປຂົ້ວໃຫ້ມັນສຸກ, ເຮົາຊິບໍ່ກິນດິບເດີພີ່ນ້ອງເດີ, ເພາະວ່າຫຼັງມື້ກ່ອນເຮົາໄດ້ເຮັດເມນູກຸ້ງໂຄໂຍຕີໄປກິນດິບແລ້ວ, ຊິກິນຕະຫຼອດໄປກໍບໍ່ໄດ້ ອັນຕະລາຍພີ່ນ້ອງ. ກິນພໍອາທິດລະຄັ້ງຂອງດິບ, ເຮົາຊິບໍ່ກິນຫຼາຍ. ຫຼັງຈາກນັ້ນເຮົາກໍຊິມາຕັ້ງເຕົາ ໃຊ້ໄຟແຮງເລີຍກໍໄດ້ ໃຫ້ມັນສຸກໄວນະພີ່ນ້ອງ. ໂອ້ ສີສັນຟົດ ລົກໆໆຂຶ້ນມາ. ໂອ້ ເປັນຕາກິນຄັກເລີຍພີ່ນ້ອງ. ຫຼັງຈາກນັ້ນເຮົາກໍຊິມາເສີບໃສ່ຈານ ໃສ່ກະໂຕກ ໃສ່ຖ້ວຍນີ້ ມີຜັກ ແລ້ວກໍມີກະຕົ້ມ ເຄື່ອງໃນປາ.